ສະບາຍດີ, ຂ້ອຍຊື່ທອນ, ອາຍຸ 23 ປີ, ເປັນຄົນແຂວງສະຫວັນນະເຂດ. ຂ້ອຍເລີ່ມຄິດທີ່ຢາກຈະເຮັດວຽກ, ກໍເລີຍຖາມໝູ່ຫຼາຍຄົນ ແລະ ມີໝູ່ຄົນໜຶ່ງແນະນຳຂ້ອຍວ່າ ໃຫ້ໄປເຮັດວຽກຢູ່ເຂດພິເສດສາມຫຼ່ຽມທອງຄຳ ເຊິ່ງຢູ່ແຂວງບໍ່ແກ້ວ ເພາະວ່າມັນໄດ້ເງິນດີ. ວຽກທີ່ຂ້ອຍຈະໄປເຮັດກໍຄືເດັກເສີບ ເພາະວ່າຂ້ອຍຈະລອງເຮັດຈັກ 4-5 ເດືອນ. ພໍຮອດມື້ອອກເດີນທາງ ກໍມີໝູ່ເພື່ອນທຸກຄົນ ແລະ ພໍ່ແມ່ພີ່ນ້ອງເພື່ອມາສັ່ງລາຂ້ອຍ. ຫຼັງຈາກນັ້ນຂ້ອຍກໍໄດ້ອອກເດີນທາງ, ໃຊ້ເວລາຫຼາຍມື້ເຕີບ. ພໍມາຮອດບ່ອນເຮັດວຽກ, ຂ້ອຍກໍໄດ້ເຫັນວ່າມັນເປັນຕຶກ 12 ຊັ້ນ ແລະ ຂ້ອຍກໍໄດ້ພັກຢູ່ຊັ້ນ 6 ເພາະວ່າມັນເປັນຊັ້ນພະນັກງານທີ່ພັກຫຼາຍຄົນ. ຂ້ອຍໄດ້ມີໝູ່ຕ່າງແຂວງສອງຄົນ ແລະ ນອກລະບຽງຈະມີຮອຍເລັບມືສີແດງຂີດຢູ່ຕາມຝາ ແລະ ຂ້ອຍກໍບໍ່ໄດ້ຄິດຫຍັງ, ກໍຄິດວ່າເປັນຄົນແຕ້ມ. ພໍເຮັດວຽກໄດ້ 3 ເດືອນ, ທາງບໍລິສັດກໍເລີ່ມມີຄົນທະຍອຍອອກ, ທະຍອຍອອກ ເຫຼືອຄົນສອງຄົນ ແລະ ກໍສາເຫດທີ່ເຂົາເຈົ້າອອກກໍບໍ່ຮູ້. ແບບນັ້ນຂ້ອຍຈຶ່ງໄດ້ນອນຄົນດຽວ. ມາມື້ໜຶ່ງຂ້ອຍໄດ້ເລີກວຽກເດິກ, ຂ້ອຍຈຶ່ງເລີຍຂຶ້ນມາກິນເຂົ້າຢູ່ຫ້ອງຄົນດຽວ ແລະ ປະຕູຫ້ອງຂອງຂ້ອຍກັບເປີດປິດແບບບໍ່ຮູ້ສາເຫດ ແລະ ຂ້ອຍກໍຄິດວ່າໝູ່ຂ້າງຫ້ອງມາກວນ. ພໍຍ່າງອອກໄປເບິ່ງກັບບໍ່ເຫັນໃຜ ແລະ ຂ້ອຍກໍບໍ່ໄດ້ຄິດຫຍັງ ເພາະວ່າມັນເມື່ອຍ ແລະ ຄິດວ່າຈະກິນເຂົ້າແລ້ວອາບນ້ຳແລ້ວກໍຈະນອນ. ພໍຈົນຮອດຕອນເຊົ້າ ຂ້ອຍກໍໄດ້ໄປຖາມໝູ່ເຮັດວຽກນຳກັນວ່າຄົນໃດເປັນຄົນມາກວນຂ້ອຍ ແລະ ເຂົາເຈົ້າກໍຕອບເປັນສຽງດຽວກັນວ່າບໍ່ໄດ້ເຮັດ. ແລະ ມີໝູ່ຄົນໜຶ່ງທີ່ຊື່ວ່າຕຸ້ຍ ລາວໄດ້ຍ່າງມາບອກວ່າ ເຫັນຜູ້ຍິງຍ່າງເຂົ້າຍ່າງອອກຫ້ອງທອນເປັນສາມສີ່ລອບ ແຕ່ຂ້ອຍກໍກັບບໍ່ເຫັນຫຍັງ. ຂ້ອຍກໍເລີ່ມຄິດຢ້ານ, ດັ່ງນັ້ນຂ້ອຍກໍເລີຍຍ່າງໄປຫາຫົວໜ້າ ເພື່ອຈະຂໍລາພັກຈັກສອງສາມມື້, ແຕ່ຫົວໜ້າກໍບໍ່ໃຫ້ລາ ເພາະວ່າຊ່ວງນີ້ຄົນບໍ່ພໍ. ເຫດການຄືນນັ້ນຍັງຄ້າງຄາໃຈຂ້ອຍຢູ່. ຂ້ອຍກໍເລີຍຖາມຫຼາຍຄົນວ່າ ຫ້ອງນັ້ນມັນເກີດຫຍັງຂຶ້ນ? ກໍເລີຍໄດ້ຄຳຕອບວ່າ ຫ້ອງນັ້ນເກີດມີການຄາດຕະກຳຂຶ້ນ ແລະ ຜູ້ທີ່ຕາຍຫັ້ນກໍຄືຜູ້ຍິງ ແລະ ວິນຍານຂອງລາວກໍບໍ່ໄດ້ໄປໃສ, ຍັງວົນວຽນຢູ່ແຖວນັ້ນ ກັບມາຫຼອກມາຫຼອນທຸກຄົນທີ່ຜ່ານໄປຜ່ານມາ. ບາງຄົນກໍເຈີເປັນສຽງ, ບາງຄົນກໍເຈີແບບຕົວຈັງໆ. ພໍໄດ້ຟັງຈົບ, ຂ້ອຍກໍເລີ່ມຈະບໍ່ມີກະຈິດກະໃຈຢາກຈະເຮັດວຽກຕໍ່ ແລະ ມາມື້ໜຶ່ງຂ້ອຍໄດ້ນອນຢູ່ ແຕ່ກັບໄດ້ຮູ້ສຶກວ່າມີຄົນຢືນຈ້ອງຂ້ອຍຢູ່ຂ້າງຕຽງ. ເພາະວ່າເມື່ອຍກັບວຽກຈຶ່ງພະຍາຍາມມືນຕາມາເບິ່ງ ແຕ່ກັບເຫັນເງົາຜູ້ຍິງໃສ່ເສື້ອສີຟ້າຢືນເບິ່ງຂ້ອຍຢູ່. ບວກກັບຄວາມຢ້ານ ເລີຍຂົ່ມຕາໃຫ້ຫຼັບຈົນຮອດເຊົ້າ ແຕ່ມັນກໍບໍ່ຫຼັບ. ສິ່ງທີ່ບໍ່ຄາດຄິດກໍເກີດຂຶ້ນ. ຂ້ອຍຮູ້ສຶກວ່າຫາຍໃຈບໍ່ອອກ ເລີຍຂະເຍີ້ມືນຕາຂຶ້ນມາເບິ່ງ ແຕ່ກັບເຫັນຜູ້ຍິງຄົນນັ້ນຢູ່ກາງເອິກຂ້ອຍ ແລະ ບີບຄໍຂ້ອຍ. ເລີຍພະຍາຍາມຂໍຄວາມຊ່ວຍເຫຼືອ ແຕ່ກໍບໍ່ມີໃຜໄດ້ຍິນ. ພະຍາຍາມດີ້ນ ແຕ່ກໍບໍ່ມີຜົນ. ເລີຍຫຼັບຕາທ່ອງນະໂມສາມຈົບ. ຢູ່ໆ ວິນຍານກໍຫາຍໄປ. ແລ້ວຈົນຮອດຕອນເຊົ້າ ຂ້ອຍກໍຮີບຟ້າວເກັບເຄື່ອງເກັບຂອງເພື່ອຈະກັບບ້ານ ແລະ ບໍ່ໄດ້ບອກໃຜເລື່ອງເຫດການທີ່ເກີດຂຶ້ນເມື່ອຄືນນີ້. ກໍເລີຍເກັບໄວ້ຄົນດຽວ. ພໍມາຮອດບ້ານ ກໍໄດ້ໄປໃສ່ບາດຢາດນ້ຳໃຫ້ຜູ້ຍິງຄົນນັ້ນ.